ອນກໍສົ່ງຫົວໃຈ ບໍ່ແມ່ນ ສົ່ງດອກໄມ້ເຫງົານອນນະ. ໂອ້ຍ ເຫງົານອນແລ້ວ ເອື້ອຍຄຳຫຼ້ານີ້ໃສ່ແວ່ນຕາແລ້ວ ຊິນອນຫຼັບປະ ເອື້ອຍຄຳຫຼ້າແລ້ວວ່າຊັ້ນເດ້ ເພິ່ນວ່າ. ແລ້ວກໍສົ່ງກາແຟໃຫ້ ເອົ້າ ກິນນ້ຳໃສ່ ເພາະວ່າຊິໄດ້ອ່ານຫຼຽນອ່ານໄຫຼດີ. ບ່າວຫຼຽນບາດກໍ ສະຫວັດດີຄັບ ຄຸນບັງອອນ. ນ້ອງບັງອອນກໍສົ່ງກາແຟໃຫ້ຄຳຫຼ້າ ແລ້ວກໍສົ່ງຫົວໃຈພະລັງບວກໃຫ້ພີ່ເຄນວ່າ ໃສ່ແວ່ນຕາຄືນ້ອງດີກວ່າ. ໂອ້ຍເນາະ. ອີດີພາພອນກໍສະຫວັດດີຈ້າ ສາວອຸບົນ. ນ້ອງອອນກໍສົ່ງຫົວໃຈພະລັງບວກ ແລ້ວກໍສູ້ໆເດີວ່າຊັ້ນເດ້. ອີດີພາພອນວ່າ ສະຫວັດດີຄ່ະ ຄຸນແມ່ປັນສຸກ. ນ້ອງອອນກໍສູ້ໆ ເອື້ອຍຄຳຫຼ້າ ສູ້ໆ. ເອົາ ພີ່ຊີມາຫົວຄົນນ້ອງ ບອກແລ້ວຢ່າເອົາຜົວແຕ່ນ້ອຍ ສາຍຕາບໍ່ຄ່ອຍດີ. ໃນ ວ່າໃຫ້ນ້ອງ ນ້ອງແຕ່ງຕັ້ງແຕ່ຕອນນ້ອງອາຍຸ 20 ປີ ບໍ່ໄດ້ນ້ອຍແລ້ວເດ້ພີ່ຊີ. ບາງຄົນຍັງແຕ່ງແຕ່ 12 13 ປີໃດ໋. ນ້ອງນີ້ 20 ປີນີ້ ເຂົາລຽກວ່າສາວອັນນັ້ນ ແບບວ່າຂຶ້ນຄານຫັ້ນແລ້ວເດ້. ໂອ້ຍ ພີ່ຊີວ່າໃຫ້ນ້ອງຈົນໄດ້. ສະບາຍດີຄຳຫຼ້າ ສະຫວັດດີຄ່ະ ຄຸນບັງອອນ ສິດປູ. ນ້ອງອອນກໍສະຫວັດດີຄຸນສີ 07. ພີ່ຊີວ່າຄຳຫຼ້າເອົາຜົວແຕ່ນ້ອຍ ຄຳຫຼ້າເອົາຜົວຕັ້ງແຕ່ອາຍຸ 20 ປີກໍບໍ່ນ້ອຍເດ້ເນາະ ກໍໂອເຄຢູ່ ສ່ຳນັ້ນນະ ພໍດີ ພໍດີເໝາະຫັ້ນນະ. ຄັນຖ້າບໍ່ເອົາກາຍນັ້ນກໍຊິບໍ່ໄດ້ແລ້ວ ເພາະວ່າຊິບໍ່ມີຜູ້ເອົາຫັ້ນນະ ຕອນນັ້ນ. ແທ້ໃດ໋ ຄຳຫຼ້າຫຍັງວະ ອັນລຸ້ນທີ່ວ່າອັນນະ ເຂົາເຈົ້າລຸ້ນດຽວກັບຄຳຫຼ້າ ເອີ້ນວ່າສ່ຽວກັນນະເນາະ ເຂົາເຈົ້າລະເອົາປະຄຳຫຼ້າໝົດ ກໍຍັງຄຳຫຼ້າຄົນດຽວແຫຼະທີ່ວ່າ ເພາະວ່າຄຳຫຼ້າໄປຮຽນໜັງສືເດ້ ເຂົາເຈົ້າບໍ່ໄດ້ຮຽນໜັງສື ເຂົາເຈົ້າກໍເອົາຜົວໄວຫັ້ນນະເນາະ. ແຕ່ຄຳຫຼ້າໄປຮຽນໜັງສື ໄປຮຽນໜັງສືກໍ 5 ປີ 6 ປີເດ້ ເຮົາກໍບໍ່ໄດ້ເອົາຜົວແຫຼະ. ແລ້ວບັດນີ້ຈົບມາແລ້ວ ໂອ້ 20 ປີ 20 ປີຫັ້ນນະເນາະ. ແມ່ນແຫຼະ 20 ປີນະ. ບັດນີ້ແມ່ເຖົ້າກໍວ່າ ໂອ້ຍ ບໍ່ມີຜູ້ມາເອົາແລ້ວ ລູກສາວເຮົານີ້ ວ່າຊັ້ນເດ້ ລູກສາວຫຼ້າກໍລູກສາວຫຼ້າ ຫຼ້າ ສາວຫຼ້າຂ້າງໂຄກ ວ່າຊັ້ນ ບໍ່ມີຜູ້ມາເອົາ ວ່າຊັ້ນ. ຕົວເອງກໍເອົາເນາະ ຊິໄປເອົາຜູ້ໃດ ບັດນີ້ກໍບໍ່ມີຜູ້ຊິມາມັກເດ້ບັດນີ້ເນາະ. ເພາະວ່າບໍ່ແມ່ນຫຍັງດອກ ແຕ່ຕອນແຕ່ກີ້ຕອນຍາມນ້ອຍນະ ບໍ່ຮູ້ລົມຜູ້ບ່າວແໝ ມີແຕ່ໄຕ່ກອງໄຕ້ເດ້ ໄຕ່ກອງໄຕ້ລົມຜູ້ບ່າວ ອັນນະ. ອີກຢ່າງໜຶ່ງ ຄຳຫຼ້າພັດວ່ານິໄສຄຳຫຼ້າຄືແບບຫ້າວໆ ຄືແບບເປັນທອມນີ້ນະ ກໍເລີຍບໍ່ມີຜູ້ໃດມາມັກ ພີ່ນ້ອງເອີຍ. ເວົ້າແລ້ວກໍເວົ້າປະຫວັດໃຫ້ພີ່ຊີຟັງວ່າ ໂອ້ຍເນາະ 40 ປີນະ ຄຳຫຼ້າແຕ່ງນະ. ສະຫວັດດີຄັບ ຄຸນບັງອອນ ສາວອຸບົນ ສະຫວັດດີຄຸນ 407 ເພິ່ນວ່າເນາະ. ອູ້ລົມກັນໄປໃຫ້ມັນໄດ້ 1 ຊົ່ວໂມງ. ໂອ້ຍ ມື້ນີ້ເລກງາມເນາະ 1221 ເດ້. ມື້ວານນີ້ນະ ອັນນະ ຫຼານສາວຄຳຫຼ້າສົ່ງເລກລາວໃຫ້ຄຳຫຼ້າດູ ແລ້ວຄຳຫຼ້າວ່າຊິຊື້ໄດ໋ ແຕ່ວ່າມັນຫຼາຍຕົວໂພດນະ ມັນກໍຫຼາຍອັນ ໂຕກົງອັນໃດ ອັນນະ ຄືວ່າມີຫຼາຍອັນແທ້ ອັນອາຈານໄດ້ເອົາລົງກໍສົ່ງມາ ອາຈານໄດ້ເອົາລົງກໍສົ່ງມາເລີຍ ກໍເລີຍວ່າຕັດສິນໃຈບໍ່ຊື້ ແຕ່ວ່າກໍອອກເດ້ ກໍອອກຢູ່ໃນທີ່ວ່າຫຼານສາວສົ່ງມາໃຫ້. ບາງຄົນກໍຖືກ ຖືກແລ້ວເຂົາເຈົ້າກໍໂອນເງິນໃຫ້ຄຳຫຼ້າ ເງິນເຮັງ 30,000 ກີບ ຄຳຫຼ້າບໍ່ໄດ້ຊື້. ເຫັນບັນດາຫຼານໆເຂົາເຈົ້າຊື້ແລ້ວ ເຫັນເຂົາເຈົ້າຖືກແລ້ວ ຄຳຫຼ້າວ່າ ໂອນເງິນເຮັງມາໃຫ້ເດີ ເສັດແລ້ວເຂົາເຈົ້າກໍໂອນໃຫ້. ປີໃໝ່ກໍໄດ້ເງິນເຮັງແລ້ວນີ້ເນາະ ເງິນເຮັງຖືກເລກ ພີ່ນ້ອງເອີຍ. ພີ່ຊີວ່າ ສະບາຍດີ ຄົນບ່າວອຸບົນ ຊິວ່າ ຄຸນບ່າວອຸບົນຊັ້ນເນາະ. ສະຫວັດດີຄຸນບ່າວຫຼຽນບາດ. ບໍ່ແມ່ນຫຍັງ ເປັນຫຍັງຄຳຫຼ້າຈຶ່ງຈັບ ມັນເປັນອັນນີ້ເດ້ ມັນເປັນອັນນີ້ນີ້ ມັນໄຫຼລົງນະ ເປັນນຳດັງຄຳຫຼ້າເດ້ບໍ ດັງບໍ່ໂດ່ງ ຫຼືວ່າເປັນນຳແກ້ວແຫວນນີ້ ຄຳຫຼ້າກໍບໍ່ຮູ້ແຫຼະ ມັນກໍໄຫຼລົງ ໄຫຼລົງປະມານນີ້ແຫຼະ. ດຽວຄຳຫຼ້າຊິເອົາອັນນີ້ໃຫ້ເບິ່ງພີ່ນ້ອງ. ຖ້າຄຳຫຼ້າເອົາໃຫ້ເບິ່ງແລ້ວກໍຈະບໍ່ໄດ້ຖອດໄມອອກກ່ອນ ເພາະວ່າຊິໄດ້ຍ່າງໄປພຸ້ນໜ້ອຍໜຶ່ງ. ເດ້ ອັນນີ້ຈະເປັນໜໍ່ໄມ້ເດີ ນີ້ ພີ່ກໍມີໜໍ່ໄມ້ເດີ ແກງໜໍ່ໄມ້ ແກງໜໍ່ຂົມ ຂົມເຖາະ ຂົມໂພດ. ເອົາໄປໃຫ້ຄົນໃຫຍ່ຄົນບ້ານ. ອັນນີ້ກໍເປັນຜັກຊະອົມ ວ່າຢູ່ບ້ານຄຳຫຼ້ານີ້ບໍ່ອຶດເລີຍເນາະ ຜັກເນາະ ມີຫຼາຍ. ຝົນຕົກແບບນີ້ແລ້ວກໍອັນງາມໃຫຍ່ໆ.